ມື້ນີ້ເປັນວັນທີ 7 ຕຸລາ ຄົບຮອບ 30 ປີ ສຸດທີ່ມີຄວາມໝາຍຄວາມສຳຄັນ. ຄູຄືແມ່ພິມຂອງຊາດ, ຄູຄືຜູ້ທີສອງຂອງເດັກ, ຄູຄືແສງທຽນເຍືອງທາງຊີວິດ. ມື້ນີ້ຂ້າພະເຈົ້າສຸດທີ່ດີໃຈຫຼາຍ ໄດ້ລະນຶກເຖິງຄຸນງາມຄວາມດີຂອງຄູອາຈານທີ່ເຄີຍສິດສອນມາ. ສະນັ້ນ ເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 30 ປີ ຂໍອ່ານເນື້ອໃນບົດກອນທີ່ປະພັນໂດຍທ່ານ ສີວິໄລ ປັນແກ້ວ ມອບໃຫ້ຄູອາຈານທຸກທ່ານ. ຂໍໃຫ້ຄູທຸກຄົນຈົ່ງມີຄວາມສຸກ, ປະສົບຜົນສຳເລັດໃນໜ້າທີ່ການງານ ແລະ ຈົ່ງພ້ອມກັນພັດທະນາຊັບພະຍາກອນມະນຸດຂອງປະເທດຊາດເຮົາ ໃຫ້ມີຄວາມຮູ້ຄວາມສາມາດ ເພື່ອພັດທະນາປະເທດຊາດຂອງພວກເຮົາໃຫ້ມີຄວາມສີວິໄລຮຸ່ງເຮືອງຂຶ້ນຢ່າງບໍ່ຢຸດຢັ້ງ. ບົດກອນນີ້ທ່ານ ສີວິໄລ ປັນແກ້ວ ໄດ້ໃສ່ຊື່ວ່າ ສຽງພອນຈາກສິດ. ຄວບເມື່ອ 7 ຕຸລາ ຄ່າເຂັມ ວັນຄູດຸ່ງເດີນມາ ຄົບຮອບມາອີກທີ 30 ປີວຽນເຂົ້າ ພວກຫຼານເຍົາວະຊົນນ້ອຍນັກຮຽນທຸກຊ່ຳ ຂໍນຳພອນປະເສີດຕ້ອນອວຍພອນໃຫ້ແກ່ຄູນີ້ແລ້ວ. ຍາມໃດສິດກໍຈຳຈື່ໝັ້ນ ອັນວ່າຂ້າພະຄຸນຄູນັ້ນນາ ຜູ້ເສີມສູ່ປັນຍາ ສົ່ງວິຊາຄວາມຮູ້ ເປັນຜູ້ພາຍເຮືອຂ້າມລຳນາທີທານໃຫຍ່ ພາສິດໄດ້ຜ່ານຂ້າມວັງນ້ຳປອດໄພແທ້ແລ້ວ. ຄູໄດ້ສອນສັ່ງໃຫ້ແຕ່ ກໍໄກ່ ປໍປາ ພຸ້ນນາ ຈົນຈົບການສຶກສາຜ່ານມາຫຼາຍຊັ້ນ ຄວາມຝັນເປັນຈິງໄດ້ ເພາະໃຈຄູຮັກຫໍ່ ເປັນພໍ່ແມ່ຜູ້ທີສອງດັ່ງເວົ້າ ບຸນຄຸນເຈົ້າປະເສີດຈິງແທ້ໃດ ດວງໃຈລູກສິດລ້ວນລົ້ນປ່ຽມຄວາມສັດທາ ຈຶ່ງໄດ້ມາອວຍໄຊໃຫ້ພອນຄູໃນວັນນີ້. ຂໍໃຫ້ມີສຸກລົ້ນ ຜົນງານໂພ້ນເດັ່ນ ຂໍໃຫ້ເປັນໂຮມກັ້ງສັງຄົມໄດ້ເພິ່ງພານັນທອນ. ນ້ອງຂໍຈຳຈື່ໝັ້ນ ອັນຂ້າຄູອາຈານວ່ານັ້ນ ຄຽງຄູ່ການເວລາຍິ່ງນານເນົາໄວ້ ບໍ່ໃຫ້ເຫີຍຫາຍສ້ຽງສີລະທຳອັນລ້ຳຄ່າ ໃຫ້ຢູ່ຄຽງຄູ່ຟ້ານະພາກວ້າງຕະຫຼອດການນັ້ນເດີ. ເພື່ອຕອບຄຸນປະເສີດສ້າງທີ່ຄູສັ່ງພຽນສອນ ຂໍສົ່ງພອນໄຊຫາຄູອາຈານທີ່ສອນສ້າງ ຂໍໃຫ້ມີພະລັງກາຍໃຈກ້າ ຊີວາຍາວຍືນຍິ່ງ ທຸກສິ່ງໂພຍໄພຮ້າຍ ຂໍຢ່າໄດ້ພົບຜ່ານນັນທອນຄູເອີຍ. 7 ຕຸລາ ຍືນຍົງໃນດວງໃຈຂອງຄົນລາວທັງຊາດ. ມາຮັບຟັງບົດກອນຈາກການປະພັນໂດຍ ພົນສີ ລູກຊາຍກົກ ກັນຕື່ມ. ບົດກອນນີ້ ພົນສີ ລູກຊາຍກົກ ໄດ້ໃສ່ຫົວຂໍ້ວ່າ 7 ຕຸລາ ຈົ່ງໝັ້ນຍືນ. 7 ຕຸລາ ຈຳຈື່ໝັ້ນເນົາແນບໃນອົກ ຈັບປາກກາມາຍົກ ວາດກະວີກອນກ້ອມ ອະພິວັນທະນານ້ອມ ຄູອາຈານທຸກທ່ານ. ໃນທົ່ວດິນແດນດາວໂລກາກວ້າງທຸກແຫ່ງຫົນນີ້ແລ້ວ. ວັນນີ້ໃສເຈີດຟ້າ ບໍ່ມີເມກມົວໝອງຫຍັງນໍ. ທ້ອງນະພາສີແສງຮຸ່ງກະຈາຍເຮືອງເຫຼື້ອມ, ປຽບເໝືອນສັນຍານໃຫ້ຫຼາຍຄົນຮູ້ຮ່ອມ. 7 ຕຸລາໂອບອ້ອມ ວັນຄູແຫ່ງຊາດລາວນີ້ນາ. 7 ຕຸລາມີຄ່າລ້ຳ ຄວາມໝາຍເລິກຝັງອຸລາ. ຂາບວັນທາຍໍມືນົບ ຈົ່ງຈະເລີນເລີງເລື້ອຍ. ຊົມເຊີຍເຊຍສູງຊັ້ນ ວັນຄູໃຫ້ໝັ້ນແກ່ນ. ແສນສະຖິດທ່ຽງແທ້ ເຖິງເທົ້າຊົ່ວນິລັນແດ່ທ້ອນ. ຂໍໃຫ້ຫອມອາບເອ ອາຍກິ່ນບໍ່ເຫີຍຫາຍ. ຕິດກາຍໃຈກົມກຽວ ໜຶ່ງດຽວໂດຍດ້າມ. ດູດດື່ມດີດົນໄດ້ ໝັ້ນຍືນໄປຕະຫຼອດ. ຮອດຊົ່ວເຫຼນຫຼານລ້ອນ ຍືນຢ່າງຕະຫຼອດການພຸ້ນແລ້ວ. ບໍ່ໄດ້ລືມຫຼົງ ພະຄຸນສູງສົ່ງຂອງຄູ ພວກເຮົາເຊີດຊູ ບຸນຄຸນຄູຊົ່ວຊີວິດນີ້ ຊ່ວຍຊາດຊ່ວຍຕົນ ພົນລະເມືອງຮຸ່ງເຮືອງສຸຂີ ມາຈາກແມ່ພິມທີ່ດີ ກຽດສັກສີ